ອັນນີ້ເຮົາມາທ່ຽວຢູ່ບ້ານອັນນ່າ ລັດໃຈດີເນາະ. ລັດໃຈດີກັບຄົນບ້ານນອກ. ລັດໃຈດີຄົນບ້ານນອກ. ອັນນີ້ກໍ FC ຄົນເພິ່ນມາຈາກອາເມລິກາ ຕັ້ງໃຈມາຫາລັດໃຈດີກັບຄົນບ້ານນອກ. ເພິ່ນນອນຝັນຢູ່ມື້ໃດກໍເວົ້າສອງເທື່ອສາມເທື່ອ ກໍເລີຍຢາກໄປພົບຄົນດັງວ່າຊັ້ນເດ້. ໄປ ບັດນີ້ນະ ພໍໄດ້ກິນເຂົ້າແຊບນອນຫຼັບ. ມາໃກ້ໆເດ້. ໄປ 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 ດີໃຈ. ຢູ່ໃສໝາ? ເອົາ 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 ດີເລີຍ. ເອົາ ຂອບໃຈຫຼາຍໆ ຂອບໃຈຫຼາຍໆ. ໃຫຍ່ອີ່ຫຼີເດ້. ຢ້ານ ໂຕໃຫຍ່ ຄືແບບລາຍເສືອເລີຍຕົວນີ້ນະ. ເຂົ້າໄປ ໂຕໃຫຍ່ ແບບສະກູບິດູວະນີ້ບໍ່? ສະກູບິດູວະ? ມາແບບ ສາມໂຕບໍ່? ມີສາມໂຕບໍ່? ກໍຍ່າງເຂົ້າໄປກິນມັນຍັງບໍ່ກັດ. ໂອ້ ຄັນສົມມຸດບໍ່ມີເຈົ້າຂອງບ້ານຢູ່ນີ້ ມັນໄປໃກ້ບໍ່ໄດ້. ໃກ້ບໍ່ໄດ້. ແລ້ວລູກເຈົ້າ ໝານີ້ມັນສະຫຼາດເດ້. ບໍ່ ລູກເຈົ້າຢູ່ໃສ? ລາວອອກລູກເດ້. ພາໄປ ວ່າອອກລູກຫວາ? ພາເບິ່ງດູລູກ. ໂອ້ ລູກຄືໂຕໃຫຍ່ເນາະ. ມີລູກມັນຢູ່ຫວາ? ໄປເບິ່ງລູກເລີຍຊັ້ນນະ. ນັ່ງໂທໂລຢູ່. ໂອ້ ແມ່ນພະວັນຄົນດັງ ນັ່ງເທີເລີຢູ່ຫັ້ນວ່ານັ້ນນະ. ລາດໃຈດີກໍຢູ່ນີ້ແຫຼະ ບາດນີ້ຄົນບ້ານນອກຢູ່ນີ້. ໂອ້ຍ ມາ ພໍ່ນັກອັນນ່າ ຢູທູບຄົນດັງມາ. ສະບາຍດີ. ຕິດຕາມຢູ່. ກະວ່າ ມື້ ເຮັດຈັ່ງໃດຈຶ່ງມາຮອດພີ້ຊະນີ້ ໂຈ້? ໂອ້ຍ ຂ້ອຍກະ ຮະ ບໍ່ ອັນມານັ່ງຢູ່ນີ້ນີ້ນະ. ເຈົ້າຢູ່ນີ້ຫວາ? ກໍມາຢາມເພິ່ນໄດ້ອັນສອງມື້. ມານອນຢາມ. ມານອນຢາມໄດ້ສອງມື້. ດີແລ້ວ ຮັກແພງກັນ. ສະຖານທີ່ເພິ່ນບໍ່ກໍທຳມະດາເດ້ເນາະ ສະຖານທີ່ເພິ່ນເນາະ. ໂອ້ ບໍ່ແມ່ນທຳມະດາ. ຫາໃສ່ ຂ້ອຍມັກມາຢາມເພິ່ນກໍເຫດຜົນກໍແບບນີ້ແຫຼະ. ຫາໃສ່ໄດ້. ໂອ້ ສະອອນໄດ້ໝາເພິ່ນ ກູດອກ. ໂອ້ ຄັກຫຼາຍ. ຖືກໃຈເພິ່ນໄດ້ນີ້ນະ. ສະແດງວ່າຖືກໃຈເພິ່ນແລ້ວ ບັກຂາວນີ້. ທຳມະດາເດ້ ລາດໃຈດີ. ດຽວນີ້ຄືຢູທູບກຳລັງມາແຮງຢູ່ດຽວນີ້ນະ. ນີ້ໝາກມ່ວງ ໝາກມ່ວງ. ຢູທູບເພິ່ນກຳລັງມາແຮງ ອັນນ່າ ສະຖານທີ່ເພິ່ນຄັກ ແລ້ວກໍເປັນຢູທູບເບີອີກ. ພະຍາຍາມຕິດຕາມເພິ່ນເດີ. ໂຕນີ້ເພິ່ນດັງແລ້ວ ກໍພະຍາຍາມຕິດຕາມເພິ່ນເດີ. ເຫັນເພິ່ນກໍໄດ້ຕິດຕາມເດີນີ້ເດີ. ຢູທູບຄົນດັງມາແຮງ. ສະບາຍດີ ສະບາຍດີ FC ທຸກຄົນ. ເອົາ ຖາມຄົນບ້ານນອກໄປເລື່ອງຂີ່ລົດຈັກ ອະທິບາຍເລື່ອງຂີ່ລົດຈັກໃຫ້ເພິ່ນຟັງດູບາດນີ້. ເລື່ອງຂີ່ລົດຈັກເນາະ. ໂອ້ ຂີ່ລົດຈັກນີ້ກໍມ່ວນລະບໍ່ ຢູ່ບ້ານເຮົານະ. ໄປໃສມາໃສມັນກໍ ສະບາຍ. ສະບາຍ. ແມ່ນໆ ເຮົາຂີ່ລົດຈັກ ເຮົາໄປໃສມັນກໍຮອດໄວເດ້. ກໍໄປງ່າຍມາງ່າຍ ມາລັອກຈອກແຈກກໍໄປໄດ້. ໄປງ່າຍມາງ່າຍ. ລຶ້ງລະມັກລົດຈັກບໍ່ ລຶ້ງຫຼາຍບໍ່ນີ້? ໂອ້ ມັກ ມັກຫຼາຍ. ໄປໃສມາໃສມັນງ່າຍອີ່ຫຼີ. ໄປໃສມາໃສງ່າຍ ແມ່ນ. ຖາມວ່າ ເອົາ ມື້ໃດຊິກັບ? ກໍຍັງບໍ່ແນ່ໃຈ. ເພາະວ່າຄືຊິກັບເດືອນໜ້ານີ້. ເຮົາກໍຍັງບໍ່ຮູ້ດອກ ເພາະວ່າເຮົາກັບໄປພຸ້ນກໍບໍ່ຮູ້ວ່າຊິເຮັດຫຍັງເດ້. ກໍວ່າເລື່ອງຫຼາຍແລ້ວຢູ່ລາວເນາະ. ໂອ້ ຢູ່ລາວນີ້ມັນສະບາຍເດ້. ສະບາຍ ເຮົາເຮັດຫຍັງ ຢູ່ບ້ານນາຍລາດໃຈດີນີ້ບໍ່ທຳມະດາເດີ ມີຄົບທຸກຢ່າງເດີ ບາດນີ້ເດີ. ມີໜອງປູໜອງປາ. ໂອ້ ງາມຫຼາຍ ສຸດຍອດເລີຍລະເວີຍ. ເອົາໜໍ່ກ່ອນ ຈະເບິ່ງຫັ້ນນະ. ເອົາໄປແກງໜໍ່ໄມ້ບໍ່ມື້ນີ້? ແກງແຊບໆເດີ. ອັນນະ ໄດ້ສອງໜໍ່. ໄດ້ໜໍ່ໄມ້ສອງໜໍ່. ມີປາບໍ່? ເອົາລອງດູ ປາຫຼາຍບໍ່? ມີໄໝ? ມາແລ້ວ ມາແລ້ວ ເລີ່ມມາແລ້ວ ເລີ່ມຂຶ້ນມາແລ້ວ. ໂອ້ ໄປໄກໆ ປາໃຫຍ່ມັນບໍ່ກ້າ. ໂຕໃຫຍ່ເດ້ເນາະ ໃຫຍ່ເດ້ນີ້. ໂຕໃຫຍ່ສຸດຫຼາຍຈັກກິໂລນີ້ລະ? ບໍ່ແນ່ໃຈນະ. ບໍ່ ເອົາ ມີປາອັນສະຫວາຍບໍ່ ຫຼືວ່າປາ? ສະຫວາຍກັບປາບຶກ. ໂອ້ ປາບຶກມີ. ໂອ້ ປາບັກໃຫຍ່ໆພຸ້ນນະ ປາບຶກພຸ້ນນະ. ໂອ້ ໂອ້ ເກັ່ງເລີຍ. ຜູ້ສ້າງມາເນາະ ເກັ່ງເວີຍ. ເບິ່ງຄລິບເຈົ້ານັ້ນນະ. ຄືປາອັນນັ້ນນະ ປາອັນນ່າ ປາບຶກ. ອັນນີ້ປາບຶກ ປາບຶກຫຼາຍ. ເອົາ ໂຕນີ້ ປາບຶກປາໄນໄດ້ໂຕນີ້. ສຸດຍອດເດີ ສວນນາຍລາດໃຈດີ. ຕຽມນະ. ອັນນີ້ລູກເພິ່ນເນາະ ມີຊື່ແລ້ວວ່າລູກນັ້ນນະ. ຍັງວ່າເກີດປີໃໝ່ນີ້ ຊິໃສ່ປີໃໝ່ບໍ່ເນາະ? ໂອ້ ເອົາປີໃໝ່ເລີຍ ໃສ່ຊື່ປີໃໝ່. ນາງປີໃໝ່. ໂອ້ ໂຕ ດຽວອະ. ໂອ້ ໃກ້ໆກັບບ້ານພຸດທະໂພກນີ້. ອໍ ປະມານຊົ່ວໂມງໜຶ່ງ. ໄປ ບາດນີ້ທາງຄະນະເຮົາ ທາງອັນນາລາດໃຈດີ ແລ້ວກໍອັນນາຄົນບ້ານນອກ ຊິພາກັນກັບເຮົາເອງ ກໍຊິພາກັນໄປທ່ຽວ ການກໍ່ສ້າງ ເລາະເບິ່ງວ່າເພິ່ນມີຫຍັງແດ່ ເພິ່ນຊິອັນພາໄປ ໄປ. ໄປ ຫາກໍນອນຕື່ນ ຍັງບໍ່ຄ່ອຍຝັນວັນນີ້ນະ. ຍັງຝັນຄ້າງຢູ່. ໂອ້ ບໍ່ໄດ້ແຮງໂອເວີຕິ. ເອີ ໂອ້ ໝາກນີ້ໝາກແອັບເປິ້ນເດ້ນີ້ ແອັບເປິ້ນແດງແພງໆ ແຊບໆ. ແອັບເປິ້ນແດງວະນີ້. ເອີ ແລ້ວເອົາຊື້ມາກິນ ແລ້ວຂ້ອຍກໍກ້າໃສ່ຕູ້ເຢັນ ໄດ້ຂຶ້ນມາ ເບິ່ງວ່າລາວຊິເປັນໝາກບໍ່ນີ້ຕໍ່ໄປ. ສາວໆ ເມື່ອກີ້ນີ້ມາຊອກໜໍ່ໄມ້ກິນ ເມື່ອກີ້ນີ້ຫວາ? ມື້ວານນີ້ມາເກັບຫອຍ. ເນີ້ຍ ມີທຸກຢ່າງຕົວະຊັ້ນນະ ຄົບແລ້ວ. ແລ້ວກໍໃຫ້ອັນ ແບບວ່າບອກເຂົາເຈົ້າຫັ້ນນະ ມາຊອກກິນໂລດ. ເອີ ເອີ ເຂົາເຈົ້າມາເຊົ່າຢູ່ນີ້. ເອີ ເຂົາເຈົ້າກໍຢູ່ຫັ້ນແຫຼະ ທາງຫຼັງ ດຽວພາໄປເບິ່ງ. ອັນ ຄືເນື້ອທີ່ທັງໝົດເທົ່າໃດນີ້ ໄອ້ຫຼ້າ? 16,332. 16,332 ໄລ່ຕົວະບໍ່? ເຂົາຮ້ອງເປັນໄລ່ຫວາ? 10 ໄລ່ປາຍ. ອໍ 10 ໄລ່ປາຍ. ແມ່ນລະ. ໂອ້ຍ ໄມ້ເຈົ້າຄັກເວີຍ. ມັນນ້ອຍດີເນາະ. ມັນໄດ້ຍິນເດ້ເນາະ. ເອີ ໄດ້ຍິນແລ້ວບໍ່? ໄປໄດ້ໄກຈັກແມັດ? ໂອ້ ເຄີຍລອກ ປານນີ້ປານພຸ້ນລະ ຟາກບ່ອນຕຶກປາພຸ້ນລະນະ. ໂອ້ ຂາວໆ ບໍ່ໄປລູກ. ໂອ້ ຄັກຫຼາຍ ຄັກຫຼາຍ ນາຍລັດເອີຍ ດີໃຈນຳເດີ ແຕ່ວ່າມີໂອກາດໄດ້ມາຢາມ. ໂອ້ ດີໃຈໄດ້ເຈີເຈົ້າຄືກັນ ຊອກຫາຢູ່ວ່າຊິຕິດຕໍ່ໄດ້ຈັ່ງໃດ. ອັນນັ້ນ ເພາະ ໄດ້ຍິນອັນນ່າ ໃນເລົ່າທີ່ວ່າມານຳອ້າຍນີ້ນະ ເພິ່ນວ່າໃຫ້ຄົນມາຕຶກປາຫວາ? ເອີ ໜອງນີ້ເຮົາໃຫ້ຄົນຈີນເຊົ່າ. ໂອ້ ດຽວນີ້ເດ? ຕະກີ້ຂ້ອຍເຮັດເອງ. ໂອ້ ແຕ່ດຽວນີ້ເຮົາຢາກອັນນ່າ ປົດພາລະວຽກເຮົາອອກລະ ໃຫ້ຄົນຈີນເຊົ່າ. ບໍ່ຢາກເຮັດວຽກຫຼາຍແລ້ວ ໃຫ້ເຂົາເຈົ້າເຮັດ. ໂອ້ ເອີ ໃຫ້ເຊົ່າແຕ່ໜອງນີ້ ໜອງກັບຕູບນີ້ ສີ່ອັນນັ້ນ. ຄົນຈີນສ່ວນຫຼາຍບໍ່ຮູ້ພາສາອັງກິດເດ້. ໄປກ່ອນ ໄປກ່ອນ. ເຂົາເວົ້າພາສາຈີນນຳເຮົາຊ້ຳແໝ ຄິດວ່າເຮົາຮູ້ພາສາຈີນນຳເຂົາ. ໂອ້ ຂ້າວພັນນີ້ງາມ. ນາຍລັດ ອັນທາງສະນີ້ມາເຖິງພີ້ໄປ ໃຫ້ເຂົາເອົາໝົດວະນີ້ ສຳປະທານວະ? ເອີ ສະນີ້ແຫຼະ ບ່ອນນີ້ ວ່າແຕ່ສະກັບບ່ອນເຮືອນນີ້ເດ້ຊັ້ນນະ. ເອີ ເຮືອນບໍ່ໄດ້ໃຫ້ ເດ້ ເຮືອນບໍ່ໄດ້ໃຫ້ຫວາ? ເຮັດຂີດໄວ້ຫັ້ນເດ້. ເອີ ໂອ້ ເຮັດຂີດໄວ້ ໃຫ້ແຕ່ສະ. ບໍ່ ຕູບນ້ອຍນີ້ແມ່ນບໍ່? ຕູບນ້ອຍ. ເອີ ຕູບບໍ່ໄດ້ໃຫ້ ໃຫ້ແຕ່ໜອງ ເພາະມັນມີໂຄງການລັດຢູ່. ໂອ້ ຢ້ານເຈົ້າຊິບໍ່ເຂົ້າໃຈ ອ້າຍຊື່ລັດຫັ້ນນະ ແຖວໆນີ້ມັນຖືກໂຄງການລັດ. ເຂົ້າໃຈຢູ່ເນາະ. ເອີ ໄປ ບ່ອນແຮງເອົາເດ້ ຢາກຊອກຫາເຈົ້າຢູ່. ເພິ່ນພາກັນ ເພິ່ນພາເລາະ ເຮົາແຮງເອົາກັນຕະຫຼອດ. ສະຖານທີ່ຂອງລັດໃຈດີ ຍັງມີອີກ 3 ເຮັກຕາຕັນໄວ້ ເໝາະສົມຂະໜາດເນາະ. ຂ້າງເດີ່ນຍົນເລີຍ. ຮະ? ຂອງເດີ່ນຍົນ ເອົາຂອງເດີ່ນຍົນຫວາ? ບໍ່ 3 ເຮັກຕາ ຍົນຢູ່ພຸ້ນໃດ໋ ເດີ່ນຍົນຍັງໄກໃດ໋. ໂອ້ ຍັງມີ 3 ເຮັກຕາພຸ້ນ ຂັ້ນໄວ້ຢູ່. ຍັງອີກຫວາ? ມີ. ໂອ້ ອັນຫຼັງກຳແພງບໍ່ແມ່ນເດີ່ນຍົນໃດ໋ ຍັງໄປອີກ 3 ເຮັກຕາ. ເອີ ແລ້ວຈັ່ງແມ່ນເດີ່ນຍົນ. ໂອ້ ແມ່ນ. ດີເນາະ ຢູ່ໃສກໍມີເນາະ ມ່ວງນີ້ເນາະ. ແມ່ບ້ານທຳຄວາມສະອາດດີເວີຍ ກ້ຽງໃບໄມ້. ໂອ້ ສະອາດ ສະອາດ ຊົມເຊີຍແມ່ບ້ານ. ສະອາດ ສະອາດ. ເດ້ໆ ຜູ້ເພິ່ນໄປເກັບເມື່ອກີ້ນະ. ນີ້ແມ່ບ້ານບໍ່ ທຳຄວາມສະອາດ. ນີ້ໆ ທຳຄວາມສະອາດໃຫ້ອີກວະນີ້ນະ. ພຸ້ນ ເພິ່ນໄປເກັບຫອຍເມື່ອກີ້ ຫາກໍຕື່ນ ເພິ່ນກໍຊິອາຍແດ່. ແກງໜໍ່ໄມ້ ໄດ້ຫອຍຫວາ? ມື້ວານນີ້ ແຊບບໍ່ລະ? ເກັບມື້ກ່ອນນີ້ຫອຍ ລາວຕ້ອງໄດ້ແຊ່ນ້ຳຄືນໜຶ່ງ. ຄົນບ້ານນອກມັກຫອຍຢູ່ຫວາ? ໂອ້ ມັກແກງຫອຍນະ. ຄືວ່າມັກເລີຍ ມາຢູ່ລາວຕ້ອງຮຽນກິນຫອຍໄດ໋ ຄົນບ້ານນອກ. ເດ້ ໝາກມ່ວງເມື່ອກີ້ນະ ຕ້ອງຮຽນໄດ໋. ມັກຫອຍບໍ່? ເອີ ມັນສຸກແລ້ວ ເອົາລົງສອງໜ່ວຍ. ຂຸດໜອງ ເອົາດິນຂຶ້ນມາຖົມຫັ້ນນະ ແລ້ວມັນບໍ່ພໍ ເຮົາກໍໄດ້ເອົາດິນນອກເຂົ້າມາ. ດິນນອກເຂົ້າມາບັກຫຼາຍ ຜູ້ນັ້ນເຈົ້າເບິ່ງຕົ້ນໄມ້ນັ້ນນະ ຢ້ານແມ່ນຕົ້ນໄມ້ປ່າບໍ່? ເຮົາຖົມ ຕົ້ນນັ້ນ ເຮົາຖົມ ແລ້ວ ໜ້າຈະຂຶ້ນມາເອງບໍ່? ເອີ ເຮົາຖົມດິນແລ້ວລາວມາເອງໄດ໋. ອໍ ແລ້ວໃຫຍ່ຂຶ້ນ ໃຫຍ່ຂຶ້ນ ເຈົ້າເບິ່ງພຸ້ນເນາະ. ປ່ອຍໄປເລີຍເນາະ ເພາະວ່າມັນເປັນຮົ່ມດີກວ່າ. ຈັກປີແລ້ວມາຢູ່ນີ້ນະ ລັດ? ໂອ້ ກໍຈົນລືມຂ່າວ ແຕ່ວ່າທ່ຽວໄປທ່ຽວມາ. ໄປທ່ຽວໄປ ແບບມານີ້ຢູ່ 3 ເດືອນ ແລ້ວກໍມາຂຸດໜອງນີ້ ຖົມດິນ. ເງິນໝົດແລ້ວກໍກັບຄືນ. ໄປຫາເງິນຢູ່ພຸ້ນນີ້ ແລ້ວກໍກັບມາອີກ ມາສ້າງສາຕໍ່ ປູກຕົ້ນໄມ້. ມາເຮັດຮົ້ວກ່ອນ ມາເຮັດກຳແພງນີ້. ໂອ້ ດົນເຕີບໄດ້ເຮັດກຳແພງນີ້ເດ້. ນີ້ບ່ອນແຮງເອົາເຮົາຢູ່ພີ້. ຫວາ FC ມາແລ້ວກໍພາກັນມາຊຸມແຊວກັນຢູ່ນີ້. ເທິງນີ້ນີ້ເດ້. ເອີ ມາ ພາຂຶ້ນມາເບິ່ງ. ເໝາະສົມເດ້ຕົວນີ້ເນາະ. ແລ້ວບັດນັ້ນຂໍເບີ ເອີ ໄດ້ ໄດ້ ເຟສບຸກເຈົ້າແລ້ວ. ເອີ ຄັນເຈົ້າຍັງຢູ່ລາວມີຊຸມແຊວແລ້ວຊິເອີ້ນມາ. ເອີ ແມ່ນ. ເອີ ໂອ້ ເຮັດເປັນບ່ອນນັ່ງຫຼິ້ນ. ສະຖານທີ່ນີ້ເໝາະສົມດີເນາະ ຕ້ອນຮັບ FC. ແລ້ວກໍຄາເປັດກໍແບບ ຄືວ່າຫຍ້າທຽມ ແຕ່ວ່າກໍເໝາະສົມກັບພື້ນວ່າຊັ້ນເອົາໄປ. ທີ່ຂຶ້ນມານີ້ແມ່ນບ່ອນແຮງເອົາຂອງທ່ານລັດໃຈດີເດີ. ເອີ ເພິ່ນອັນນ່າຕົບແຕ່ງໄດ້ດີ ແລ້ວກໍຍັງບໍ່ແລ້ວ. ອັນນີ້ຊິເປັນຫຍັງນີ້ລັດ? ເປັນສະອາບນ້ຳ. ໂອ້ ນີ້ເປັນສະອາບນ້ຳຫວາ? ຄືບໍ່? ເອີ ຄືແລ້ວບໍ່? ຄື ແລ້ວມັນຂຶ້ນມາແລ້ວມັນກໍຊິ ຢູ່ລາວເຮົາຮ້ອນ ຕ້ອງໄດ້ແນະນຳໂລດ ຕ້ອງໃຫ້ມີສະອາບນ້ຳ. ກິນເຫຼົ້າເມົາແລ້ວກໍໂຕນລົງໃຫ້ເລີຍຫວາ? ນີ້ທຳອິດຂ້ອຍເຮັດໂຕນ້ອຍໆຫັ້ນເດ້. ເຮັດລຳ ໂອ້ ມີຄວາມສຸກ. ເອີ ນ້ຳກໍນ້ຳບາດານເປີດມາໃສ່. ແລ້ວບໍ່ພໍເທົ່ານັ້ນ ຕອນຢູ່ເທິງໆນີ້ກໍມານັ່ງແຮງເອົາຢູ່ຕອນແລງ ກໍປີ້ງນັ້ນປີ້ງນີ້ຊັ້ນບໍ່ນີ້? ມາແຄມປິງກັນ ແຄມປິງກັນຢູ່ນີ້ ບ່ອນແຮງເອົາ. ໄດ້ເລື່ອງ ໄດ້ເລື່ອງ. ກໍມີເຕັນແບບຜ້າເຕັນແບບກັນແດດໄດ້ຢູ່ເດ້ນີ້ນະ. ບໍ່ ອັນຜ້າເຕັນນີ້ ແມ່ນແລ້ວ. ນອນດີບໍ່ລະ? ໂອ້ ບໍ່ໃຫ້ອັນ ຄັນແມ່ນໃຜຢາກນອນກໍມານອນຫັ້ນນະ. ເອີ ຖ້າວ່າ ນີ້ ຍາມມື້ຄືນມັນບໍ່ຮ້ອນປານໃດຕິ. ມາເບິ່ງແມ່ນ. ໂອ້ ມັນມີໄຂ່ເດ້. ໄຂ່ມີຕາໜ່າງຍຸງອີກໄດ໋. ໂອ້ ນອນໄດ້ຫຼາຍຄົນຢູ່. ເອີ ກັນຍຸງໄດ້ສະບາຍ. ມີກັນຍຸງນຳໄດ໋. ກັນຍຸງໄດ້ຢ່າງສະບາຍ. ມັນມີຮູໄດ໋. ແລ້ວກໍອັນນີ້ເອົາອອກ. ໂຕນີ້ເອົາອອກແລ້ວມັນກໍ ນີ້ມັນກັນໝອກເນາະ. ມາດຕະຖານ ມາດຕະຖານ. ໄດ້ເອົາອອກແລ້ວກໍລົມເຂົ້າ. ໄດ້ມາດຕະຖານດີ. ນີ້ເຫັນບໍ່? ແມ່ນ ມີໝອນ ມີອັນເສື່ອ. ແມ່ນ ມີໝາມາກວນ. ທາງໃນຄັກໄດ໋ເນາະ. ນີ້ ຂອງແທ້ ຂອງແທ້. ອາຍຸເທົ່າໃດໂຕນີ້? 2 ປີປາຍ. ໂອ້ 2 ປີປາຍ. ມັນເປັນຄືເດັກນ້ອຍນີ້ ເຫັນບໍ່? ພຸ້ນນະ ພຸ້ນນະ. ຈັກປີນີ້? ຄັນແມ່ນເຈົ້າເວົ້າວ່າຈັກເຜົ່າ ເຈົ້າແກັສໄດ້ບໍ່ ຈັກເຜົ່າ? ຍັງຫວາ ບໍ່ແມ່ນ 200 ພຸ້ນລະ. ຮອດຫວາ? ປະມານ 200 ເຜົ່າ. ໂຈ້ ເຈົ້າກະວ່າເຈົ້າຈັກເຜົ່າ ນ້ຳໜັກເຈົ້າ? ນ້ຳໜັກຂ້ອຍນີ້ປະມານ 135 ຫາ 140. ແລ້ວບາດນີ້ອັນນ່າ ອ້າຍຂາວນີ້ເທົ່າໃດ ກະວ່າເຮົາແກັສ? ອ້າຍຂາວນີ້ຊິມີປະມານ 155. ປະມານນັ້ນລະເນາະ. ແມ່ນລະ ປະມານນັ້ນລະ ປະມານນັ້ນລະ. ແມ່ນບໍ່? ໃຫຍ່ກວ່າ ໜັກກວ່າເຮົາອີ່ຫຼີແນ່ນອນ. ຕອນນີ້ກໍທ່ານລັດໃຈດີເພິ່ນກໍພາໄປເລາະເບິ່ງ property ເພິ່ນເນາະ ເບິ່ງສະ ເບິ່ງປູ ເບິ່ງປາ ແລ້ວກໍເບິ່ງຕົ້ນໝອກຕົ້ນໄມ້ ເຮືອນຊອກເຮືອນຊານບ່ອນ ແລ້ວກໍມີໂອກາດມາໄດ້ພໍ້ອັນນັ້ນ YouTube ທີ່ວ່າມີຊື່ສຽງ. ຕອນນີ້ກໍແມ່ນຢືນຢູ່ນຳເຮົານີ້ແຫຼະ ຄົນບ້ານນອກ ແລ້ວກໍລັດໃຈດີກໍບໍ່ທຳມະດາ. ຈັ່ງໃດກໍຢ່ານັ້ນເດີ ຕິດຕາມເພິ່ນ ກໍ subscribe ເພິ່ນ. ເອົາ ມາລາວກໍມາຢາມອ້າຍລັດໂລດ. ເອົາ ຄົນບ້ານນອກມີຫຍັງເວົ້າເພີ່ມເຕີມຈັກໜ້ອຍບໍ່? ບໍ່ມີຫຍັງເວົ້າແລ້ວ ມີແຕ່ຂໍຂອບໃຈ FC ເບິດທຸກຄົນນັ້ນແຫຼະ ທີ່ໄດ້ເບິ່ງຊ່ອງຂອງພວກເຮົາເນາະ. ຄັນບໍ່ມີ FC ກະຊ່ອງຂອງພວກເຮົາກະໄປຕໍ່ບໍ່ໄດ້ເນາະ. ເອົາ ກໍມີເທົ່ານັ້ນລະ ຂໍຂອບໃຈຫຼາຍໆເດີ ໝູ່ຄູ່ ຫຼືວ່າພີ່ນ້ອງທີ່ເຂົ້າຮັບຊົມວິດີໂອຂອງເຮົາ.